ກາບທັກທາຍສະບາຍດີ ສະບາຍດີພີ່ໆນ້ອງໆ. ຄລິບນີ້ສາວປອງກໍມາພາກສຽງຄືເກົ່າຄືເດີມເດີພີ່ນ້ອງເດີ ເພາະວ່າມີສຽງແຊກຊ້ອນເນາະ ກໍເລີຍພາກສຽງເນາະ. ຖ້າສຽງບໍ່ມ່ວນ ຫຼືວ່າບໍ່ຄັກເປັນແບບໃດກໍຄອມເມັນໃຕ້ຄລິບນີ້ເດີພີ່ນ້ອງເດີ. ມາຊົມບັນຍາກາດເລີຍ. ບ້ານເຮົາ ຢູ່ໄຮ່ຢູ່ສວນ ຢູ່ຫົວໄຮ່ປາຍນາ ພີ່ນ້ອງເອີຍ. ແຊບຄືເກົ່າຄືເດີມ ຕຳອາຫານບ້ານເຮົາ ໝາກໄມ້ບ້ານເຮົາ. ກາບທັກທາຍສະບາຍດີ ສະບາຍດີພີ່ໆນ້ອງໆ ທຸກຜູ້ທຸກຄົນ. ມາມື້ນີ້ສາວປອງຊິພາພີ່ພານ້ອງມາປ່ຽນບັນຍາກາດ ປ່ຽນບັນຍາກາດມາຊ່ວຍໝູ່ຊ່ວຍຄູ່ເຮັດໄຮ່ເຮັດສວນ ຕຽມຕົກກ້ານາປີເດີພີ່ນ້ອງເດີ. ແຕ່ກໍຍັງຢູ່ໄຮ່ຢູ່ສວນ ຢູ່ໄຮ່ຢູ່ນາຄືເກົ່າເນາະ. ອັນນີ້ກໍເພິ່ນກໍກະກຽມເຮັດຮົ້ວເນາະ ເຮັດຮົ້ວເຮັດຮາວ ຕຽມຕົກກ້າຕົກບົ້ງແລ້ວເນາະ ເພາະວ່າຊ່ວງໄລຍະນີ້ກະຝົນຕົກ ຝົນຕົກຕະຫຼອດເນາະ. ແລ້ວກະຍັງມີອີກຫຼາຍໆບ້ານເພິ່ນເນາະ ເພິ່ນກະກະກຽມລົງມືເຮັດໄຮ່ເຮັດນາຄືກັນເນາະ. ຢູ່ໄຮ່ຢູ່ນາກໍເປັນລັກສະນະແບບນີ້ແຫຼະເນາະ ຢູ່ກັບທຳມະຊາດ ລົມພັດເຢັນວອຍໆເດີພີ່ນ້ອງເດີ. ອາກາດເຢັນດີເນາະ ເປັນອາກາດສົດຊື່ນເນາະ. ຫຼຽວໄປທາງໃດກໍເຫັນແຕ່ທົ່ງໄຮ່ທົ່ງນາເນາະ ເພາະວ່າຊ່ວງໄລຍະນີ້ກະເພິ່ນກະກຽມເຮັດໄຮ່ເຮັດນາ. ຂອງສາວປອງແມ່ນຕົກກ້າແລ້ວລຽບຮ້ອຍແລ້ວເດີພີ່ນ້ອງເດີ. ກ້າກະຍາວໄດ້ສອງຂໍ້ມືແລ້ວເດ້. ເພາະວ່າໄດ້ຕົກກ່ອນເພິ່ນ ທາງເພິ່ນເພິ່ນຍັງບໍ່ທັນອັນນັ້ນເນາະ ເພື່ອເຮັດຮົ້ວເຮັດຮາວ ປ້ອງກັນງົວຄວາຍແບບນີ້ແຫຼະ. ເພາະວ່າທາງບ້ານສາວປອງ ເພິ່ນຈະບໍ່ໄດ້ອັນນ່າຂັງເດີ ງົວຄວາຍ ເພິ່ນຈະປ່ອຍໄປຫາຢູ່ຫາກິນຕາມທຳມະຊາດເນາະ. ດັ່ງນັ້ນທາງເຈົ້າຂອງນາກໍເລີຍພາກັນເຮັດຮົ້ວ ມັດຮົ້ວມັດຮາວເສີມ ເພື່ອໃຫ້ແໜ້ນໃຫ້ໜາເນາະ. ໄມ້ຮົ້ວໄມ້ຮາວເພິ່ນກໍເອົານຳໄຮ່ນຳນາ ນຳຮົ້ວນຳສວນນີ້ແຫຼະເນາະ ເພື່ອມາເສີມມາອັນນັ້ນ. ແລ້ວກະຜູ້ໄຖກະໄຖ ຄາດໄຖໄປພ້ອມເນາະ ເພື່ອຄົ້ນ ເພື່ອຄາດໃຫ້ມັນ ດິນເຮົາຜຸຜຸຍກັນດີເນາະ. ແລ້ວຍັງບ້ານໃດເດ້ເນາະ ທີ່ເພິ່ນຕົກກ້າຕົກບົ້ງແລ້ວລຽບຮ້ອຍແລ້ວ ກໍຄອມເມັນມາໃຕ້ຄລິບແດ່ເດີພີ່ນ້ອງເດີ. ສາວປອງກໍຢາກຮູ້ ຫຼາຍໆບ້ານກໍຕົກກ້າມັນບໍ່ຄືກັນເດີພີ່ນ້ອງເນາະ. ບາງບ່ອນເພິ່ນກໍເສຍຫຍ້າ ຄາດຫຍ້າລຽບຮ້ອຍ ເພິ່ນກໍສັກເອົາເດີພີ່ນ້ອງເນາະ ສັກເອົາ ຫຼືວ່າຫວ່ານແຫ້ງເນາະ. ຂອງສາວປອງນັ້ນກໍບາງອັນສັກບໍ່ໄຫວ ແລ້ວກໍເລີຍໃຫ້ເພິ່ນມາປັ່ນແຫ້ງໃຫ້ ແລ້ວກໍຫວ່ານ ຫວ່ານແຫ້ງໂດຍບໍ່ໄດ້ແຊ່ເນາະ ບໍ່ໄດ້ແຊ່ກ້າ ແລ້ວກໍເຫັນວ່າອອກດີສົມຄວນເດີພີ່ນ້ອງເນາະ. ສາວປອງກໍເນາະ ບໍ່ໄດ້ເຄີຍເຮັດນາປີຈັກເທື່ອ ເຮັດແຕ່ນາແຊງ ຫຼືວ່ານາປັງ. ປີນີ້ເປັນຄັ້ງທຳອິດເນາະ ທີ່ໄດ້ເຮັດນາເນາະ. ອັນນັ້ນກໍມາຊ່ວຍໝູ່ກ່ອນ ຢູ່ໃນໄຮ່ໃນນາເຮົາກໍມາ ມື້ນີ້ກໍຈະມາແກງໜໍ່ໄມ້ເດີພີ່ນ້ອງເດີ. ແກງໜໍ່ໄມ້ກິນງ່າຍເນາະ ແກງໜໍ່ໄມ້ກິນງ່າຍ ກະໜໍ່ໄມ້ເພິ່ນກໍຫາເອົາເນາະ ຫາເອົາ ແລ້ວກໍແກງແບບບ້ານໆເຮົານີ້ແຫຼະ ແກງແບບທຳມະຊາດເນາະ. ໃສ່ປູປາ ປູປາເພິ່ນກໍຫາເອງເນາະ. ຂອງຢູ່ຂອງກິນຊ່ວງນີ້ກໍອຸດົມສົມບູນຫຼາຍເນາະ ອຸດົມສົມບູນ ຫາງ່າຍ ເປັນປູເປັນປາ ໜໍ່ໄມ້ໜໍ່ມັນ ເຫັດຫອມເນາະ. ອຸດົມສົມບູນນະພີ່ນ້ອງເອີຍ. ນີ້ແຫຼະນະ ເພິ່ນເວົ້າວ່າຢູ່ບ້ານເຮົາ ຢູ່ບ້ານເຮົາ ຂອງຢູ່ຂອງກິນຫຼາກຫຼາຍຊະນິດເນາະ ຫຼາກຫຼາຍຊະນິດ. ຖ້າຜູ້ໃດດຸຜູ້ໃດໝັ່ນກໍຈະມີຢູ່ມີກິນພຽງພໍເນາະ. ແບບຖ້າຜູ້ໃດຫາຫຼາຍ ຫາໄດ້ຫຼາຍກໍຈະເອົາໄປຄ້າໄປຂາຍເນາະ ຕາມທ້ອງຕະຫຼາດ. ຄືຍາມກາງຄ່ຳກາງຄືນກໍກົບຂຽດຄືເວົ້ານັ້ນລະ ຫຼາກຫຼາຍ ຫຼາຍແທ້ເນາະ ກົບຂຽດກໍໄດ້. ພໍໄດ້ຢູ່ໄດ້ກິນເດີພີ່ນ້ອງເດີ. ອັນນີ້ກໍມາ ເຮົານີ້ກໍແກງໜໍ່ໄມ້ເຮົາກໍໃກ້ຊິສຳເລັດ ໃກ້ຊິສຸກຮຽບຮ້ອຍແລ້ວພີ່ນ້ອງ. ພົດເນາະ ພົດພໍດີກິ່ນຫອມວອຍໆມາເລີຍ. ເຮົາກໍພໍດີເນາະ ມາເດີ ມາກະກຽມ ມາກິນງ່າຍຮ່ວມກັນເນາະ ກິນເຂົ້າສາມັກຄີ ກິນເຂົ້າຢູ່ໄຮ່ຢູ່ນາ ຕາມວິຖີຊີວິດແບບບ້ານເຮົານີ້ແຫຼະ. ຢູ່ບ່ອນອື່ນກໍຄ້າຍຄືດຽວນີ້ແຫຼະເນາະ ແຕ່ກໍຢູ່ບ້ານນອກບ້ານນາເຮົານີ້ກໍສະດວກສະບາຍ ແຕ່ກໍຍັງມີຄວາມຫຍຸ້ງຍາກເປັນບາງສິ່ງບາງຢ່າງເນາະ ພີ່ນ້ອງເນາະ. ຖ້າເຮົາໃຊ້ຊີວິດແບບພໍພຽງ ຢູ່ໃສກະຢູ່ໄດ້ເດີພີ່ນ້ອງເດີ. ອັນນີ້ກໍແມ່ນຜັກເນາະ ຜັກເພິ່ນກໍເອົາຢູ່ໃນໄຮ່ໃນສວນເພິ່ນນີ້ລະ ເອົາຢູ່ໃນຫົວໄຮ່ປາຍນາເພິ່ນນີ້ລະພີ່ນ້ອງ. ແຖວມາ ໃກ້ຊິສຸກຮຽບຮ້ອຍແລ້ວພີ່ນ້ອງເດີ ກິ່ນຫອມໂຫຍໆເນາະ ແກງໜໍ່ໄມ້ໃສ່ຜັກເນົ່າເດີພີ່ນ້ອງເດີ. ອັນນີ້ກໍຈະເປັນປີ້ງປາ ປີ້ງປານ້ຳເຊເຮົາສົດໆໃໝ່ໆເນາະ ຫອມ ຄວາມມີສີມີສັນແຊບເນາະພີ່ນ້ອງເນາະ. ມາເດີ ມາກິນເຂົ້າຮ່ວມພາ ມາກິນປາຮ່ວມຕອນເນາະ ທຸກຄົນ ອາຫານທຳມະຊາດ ອາຫານບ້ານເຮົາເດີເນາະ. ວັນນີ້ກໍຄລິບເຮົາກໍຈົບພຽງເທົ່ານີ້ເດີພີ່ນ້ອງເດີ. ຂໍຂອບໃຈທຸກທ່ານທີ່ຜ່ານມາເຫັນຄລິບນີ້ແລ້ວ ຂໍໃຫ້ທຸກທ່ານໂຊກໝານລ່ຳລວຍ ເຮັງໆ ປັງໆ.